ນີ້ກໍຄືຂັ້ນຕອນການເລີ່ມພິທີເນາະ ເຮົາກໍບໍ່ຮູ້ວ່າເພິ່ນເວົ້າຫຍັງ ແຕ່ຮູ້ວ່າມັນເປັນການເລີ່ມພິທີ. ທຸກຄົນກໍຈະມາລວມກັນ ຄົນທີ່ກິນກໍກິນ. ນີ້ໜ້າຈະແມ່ນຜູ້ອາວຸໂສ ເຈົ້າພາບແມ່ນເສື້ອແດງໝູ່ຂ້ອຍເອງເນາະ. ອໍ ເພງຊິຮ້ອງກໍຄືເພງພະເຢຊູຮັກພວກເຮົາ. ແລະນີ້ກໍຄືພິທີການໄຫວ້ພະເຈົ້າເນາະ ແມ່ນບໍ່? ເນາະ ເຮົາກໍບໍ່ຄ່ອຍຮູ້ປານໃດ ແຕ່ມື້ນີ້ກໍດີໃຈທີ່ໄດ້ມາເຫັນພິທີຂອງຊາວຊົນເຜົ່າມົ້ງໃນປະເທດລາວ ທີ່ເພິ່ນນັບຖືຄຣິສຕຽນ ກະຊິປະມານນີ້ເນາະ. ແລ້ວທຸກຄົນເດ ຢູ່ທຸກມຸມໂລກ ພຸດທະສາສະໜາ ທຸກໆພຸດທະສາສະໜາກໍສອນໃຫ້ເຮົາເປັນຄົນດີເນາະ ບໍ່ວ່າຊິເປັນລາວລຸ່ມລາວເທິງ ຫຼືວ່າພຸດ ຫຼືວ່າຄຣິສຕຽນ ກໍສອນໃຫ້ເຮົາເປັນຄົນດີນະ.